ພໍຕົກຮອດລະດູແລ້ງ, ແນ່ນອນໝາກໄມ້ທີ່ຫຼາຍຄົນຄິດຮອດ ແລະ ນິຍົມກິນຫຼາຍທີ່ສຸດ ກໍຈະໜີບໍ່ພົ້ນໝາກໂມທີ່ເປັນໝາກໄມ້ປູກ ແລະ ຈຳໜ່າຍໃນລະດູແລ້ງຫຼາຍທີ່ສຸດ, ຄືດັ່ງປີນີ້ກໍເຊັ່ນດຽວກັນ. ນັບຕັ້ງແຕ່ໄລຍະລະດູຝົນໝົດໄປ, ກ້າວມາສູ່ລະດູແລ້ງ ຕັ້ງແຕ່ເດືອນພະຈິກຈົນມາເຖິງປັດຈຸບັນ, ຈະເຫັນໄດ້ວ່າຢູ່ຕາມຮ້ານຄ້າ ແລະ ຮ້ານຂາຍໝາກໄມ້ຕາມແຄມທາງ ຈະມີໝາກໂມວາງຂາຍເປັນຈຳນວນຫຼາຍ ແລະ ພວກເຮົາກໍອາດບໍ່ຮູ້ໄດ້ວ່າໝາກໂມທີ່ມາຈຳໜ່າຍໃຫ້ເຮົາໄດ້ກິນນີ້ ມາຈາກສວນ ຫຼື ປະຊາຊົນປູກຢູ່ທາງໃດ. ມື້ນີ້ທີມງານສື່ມວນຊົນຫຼາຍສຳນັກຈຶ່ງລົງມາຕິດຕາມພື້ນທີ່ສວນໝາກໂມຂອງຊາວບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງນັບໄດ້ວ່າເປັນໝາກໂມທີ່ມີຊື່ສຽງອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ ໃນເລື່ອງຄວາມຫວານ ແລະ ກອບ, ດ້ວຍປະສົບການການປູກມາຍາວນານກວ່າ 40 ປີ. ໂດຍທ່ານນາງ ສຸກສັນ ເຈົ້າຂອງສວນໝາກໂມ ໄດ້ໃຫ້ສຳພາດວ່າ ການປູກພືດອຸດສາຫະກຳໄລຍະສັ້ນ ເປັນຕົ້ນແມ່ນໝາກໂມນີ້ ແມ່ນຖືວ່າເປັນແຫຼ່ງລາຍຮັບສຳຄັນຂອງຊາວກະສິກອນ, ໂດຍສະເພາະຢູ່ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ກາຍເປັນໜຶ່ງໃນແຫຼ່ງຜະລິດໝາກໂມທີ່ມີຊື່ສຽງ, ເຊິ່ງປີນີ້ຄອບຄົວຂອງເພິ່ນກໍປູກໝາກໂມກວ່າ 60 ໄຮ່, ໂດຍເລີ່ມປູກຕັ້ງແຕ່ເດືອນຕຸລາ, ໃຊ້ເວລາປະມານ 2 ເດືອນກວ່າ ກໍສາມາດເກັບຜົນຜະລິດໄດ້. ສຳລັບໝາກໂມທີ່ປູກຢູ່ສວນແຫ່ງນີ້ ມີສອງສາຍພັນເຊັ່ນ ພັນສີແດງ ແລະ ພັນນ້ຳເຜິ້ງ ຫຼື ໃນສີເຫຼືອງ, ເຊິ່ງຈຸດເດັ່ນຄືບໍ່ໃສ່ສານເຄມີເລັ່ງສີ ຫຼື ເລັ່ງການເຕີບໂຕ, ປ່ອຍໃຫ້ໃຫຍ່ຕາມທຳມະຊາດ, ຮັບປະກັນຄວາມຫວານກອບ ແລະ ປອດໄພ. ປັດຈຸບັນແມ່ນພວມເກັບກູ້ ແລະ ສົ່ງຈຳໜ່າຍໃຫ້ແມ່ຄ້າຄົນກາງໄປຂາຍຕໍ່ເຊັ່ນ ສົ່ງລົງຢູ່ຕະຫຼາດໃຫຍ່ໃນນະຄອນຫຼວງວຽງຈັນ ເປັນຕົ້ນແມ່ນຕະຫຼາດສີໄຄ, ຕະຫຼາດລາວ ທີ່ເຂົ້າມາຮັບຊື້ຮອດສວນ, ສ່ວນໃຫຍ່ແມ່ນຈະຂາຍຍົກປະມານ 25 ລ້ານກີບຕໍ່ 1 ໄຮ່ ທີ່ຄວບຄູ່ໄປກັບການຂາຍຜ່ານອອນລາຍ ແລະ ຕາມແຄມທາງ 450 ປີ. ເຖິງແມ່ນວ່າປັດຈຸບັນການຜະລິດຈະມີຕົ້ນທຶນສູງ, ແຕ່ການປູກໝາກໂມດັ່ງກ່າວຍັງສາມາດສ້າງກຳໄລໄດ້ດີ. ປູກບັກໂມບໍ? ໂອ້ ແຕ່ຮູ້ຈັກຄວາມພຸ້ນເດ, ຮູ້ຈັກຄວາມມາກໍຄືພໍ່ແມ່ພາປູກໂລດນະ, ຈົນຮອດດຽວນີ້ລະ 40 ປາຍປີແລ້ວ. ແມ່ນບໍ່? ກະພື້ນທີ່ນີ້ແດ່ ແລ້ວກະເຮົາຂຶ້ນຍາມ ຕອນນັ້ນເຮົາຂຶ້ນໄປບ້ານອື່ນນຳ, ຍາມເຮົາບໍ່ມີດິນຢູ່ນີ້ບໍ? ແລ້ວດິນຢູ່ນີ້ເບິດປູກແລ້ວ ເຮົາກໍຂຶ້ນໄປເທິງດົງເດ້, ຂຶ້ນເທິງດົງນຳ. ໄລຍະໃດ? ໄລຍະລະດູແລ້ງນີ້ກໍແຕ່ເດືອນ 10 ມາ, ເດືອນ 10 ມາປູກໄດ້. ປູກປະມານ 2 ເດືອນເຮົາກໍໄດ້ເກັບເດ້. ກໍໄລ່ໄປໂລດແຫຼະ 65 ມື້. ແມ່ນໆ ເຮົາໄຖໄດ້ ນ້ຳລົງ ແບບແຖວນີ້ມັນນ້ຳຖ້ວມເນາະ, ນ້ຳລົງປັບແລ້ວເຮົາໄຖໄດ້ແລ້ວ ແຫ້ງແລ້ວແມ່ນເຮົາມາເຮັດໄດ້. ໂອ້ ດິນແຖວນີ້ມັນງາມເດ້, ນ້ຳກະງາມດີ. ເພາະວ່ານ້ຳມັນໄຫຼມາຈາກບ້ານຈາກຫຍັງ, ມັນຊິມີຂີ້ເປັດຂີ້ໄກ່ຂີ້ງົວຫຍັງ, ນ້ຳທຳມະຊາດເດ້. ມັນມີປຸຍໃນຫັ້ນຢູ່ແລ້ວ, ມີປຸຍມີຝຸ່ນວ່າຊີ້ຈ້ະ. ແຕ່ລະປີວ່າ ກໍບາງປີກໍ 40 50 ບາງປີກໍເກືອບ 100. ສອງສາມຄົນນຳກັນ ພີ່ນ້ອງດຽວກັນ. ເກັບກ່ຽວຫາກໍໄດ້ເລີ່ມເກັບຂາຍເຄິ່ງນີ້ລະ, ແຕ່ປະມານກາຍເຄິ່ງແລ້ວ. ກໍຂາຍເປັນຄອງແດ່ ແລ້ວກໍຂາຍເປັນໄຮ່ແດ່, ໄຮ່ໜຶ່ງກໍ 25 ລ້ານ, ພູໜຶ່ງກໍພູລະ 3 ລ້ານ 5 ລ້ານ ກໍແລ້ວແຕ່ ແລ້ວແຕ່ຄູ່ສັ້ນຄູ່ຍາວ ຄູ່ສັ້ນຄູ່ຍາວ. ແຕ່ວ່າແມ່ຄ້າຊາວຂາຍເອົາໄປ ເຂົາເຈົ້າກໍໄດ້ກຳໄລທົບເຄິ່ງພຸ້ນລະ, ເພາະວ່າເຮົາມີຕະຫຼາດເດ້, ຕະຫຼາດສີໄຄບໍ ຕະຫຼາດ ອອກຊີ ອອກຊີແດ່ ຕະຫຼາດລາວແດ່ ຕະຫຼາດບຶງແດ່, ແມ່ຄ້າເຂົາເຈົ້າກໍເຄີຍມາເໝົາເດ້. ໃຕ້ລົງເໜືອ ເພິ່ນມາຮັບເອົາ ເຂົາເຈົ້າມາຮັບເອົາ ແລ້ວແຕ່ແມ່ຄ້າທີ່ຢູ່ແຖວບ້ານກໍມີ. ກອບຫວານແຊບ ປອດສານພິດ ຮັບປະກັນເລີຍ 100 ເປີເຊັນ. ບໍ່ມີຢາ ບໍ່ມີຢາດອກ. ແມ່ນ ກອບດີຫວານດີ. ແມ່ນ ເຮົາຊິຊື້ພັນມາແຕ່ໄທເລີຍເດ້ ຂອງທາມອັບມາແຕ່ໄທ ມັນຊິແບບໂລໜຶ່ງໃນມັນກໍ 6000 ບາດ. ແມ່ນ ແມ່ນ ໝູຫວານດົງໂພນແຮ່ ໝູຫວານກໍຢູ່ດົງໂພນແຮ່ນີ້ແຫຼະ. ແຕ່ຊື່ສຽງຫຼາຍປີແລ້ວ ແຕ່ພັນນ້ອງນ້ອຍຈົນຮອດດຽວນີ້ພຸ້ນແຫຼະ. ສາຍພັນບໍ ກໍຊິມີແດງກັບນ້ຳເຜິ້ງນີ້ແຫຼະ. ມີລົງອອນລາຍແດ່ ແລ້ວກໍຂາຍແຄມທາງ 450 ປີ ຊິແມ່ນເບິດແຫຼະ. ລົງເຟສລົງຫຍັງຂາຍ ລົງເຟສຂາຍກໍໄດ້ຂາຍດີວ່າຊີ້ຊະ. ແມ່ຄ້າກໍຊິເຫັນລາວກໍ ເພິ່ນກໍສັ່ງ ເຮົາໄດ້ໄປສົ່ງເດ້ ລົງກຸ່ມຂາຍ ແລ້ວກໍເອົາຂຶ້ນຂາຍທາງແດ່ ຫົນທາງກໍແຕ່ 400 ຫົນທາງ 450 ປີ ວ່າມັນເກືອບເບິດພຸ້ນລະ ຮອດດົງໂພນແຮ່ພຸ້ນລະ. ແຕ່ນັ້ນ ແຕ່ສວນພູໄທໄປຮອດສາງນາແລ້ງ ແມ່ນບັກໂມດົງໂພນແຮ່ເບິດເລີຍ. ມີແຕ່ພີ່ແຕ່ນ້ອງເຮົາປູກ. ຂາຍຊື້ໄປຮັບປະກັນຄວາມແດງ ຄວາມຫວານ ຄວາມແຊບ ແລ້ວກໍ ກິນສະບາຍໃຈ. ລາຄາກໍເປັນກັນເອງວ່າຊີ້ຊະ ຮັບປະກັນເລີຍ ກິນສະບາຍໃຈ ກິນແບບບໍ່ມີເຈັບທ້ອງເຈັບຫຍັງເລີຍນະ. ຮັບປະກັນໃຫ້ເລີຍ. ປັດຈຸບັນເຈົ້າຂອງສວນໝາກໂມແຫ່ງດັ່ງກ່າວ ແມ່ນພວມເກັບກູ້ຜົນຜະລິດເພື່ອສົ່ງຈຳໜ່າຍໃຫ້ກັບພໍ່ຄ້າຊາວຂາຍທີ່ນຳໄປຂາຍຕໍ່ຢູ່ຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ແລະ ຖ້າຫາກທ່ານໃດຢາກຈະໄດ້ໝາກໂມຫວານຈາກສວນຂອງເພິ່ນໄປຊິມ ຫຼື ຊ່ວຍກັນສະໜັບສະໜູນຜົນຜະລິດຂອງກະສິກອນລາວ ກໍສາມາດຕິດຕໍ່ເຈົ້າຂອງສວນໝາກໂມ ນາງ ສຸກສັນ ບ້ານດົງໂພນແຮ່ ໄດ້ທີ່ເບີ 02076583677. ພິທີໄດ້ຈັດຂຶ້ນໃນວັນທີ 13 ກຸມພາ 2026 ຢູ່ທີ່ໂຮງຮຽນປະຖົມບ້ານນາພ້າວ ໂດຍການເຂົ້າຮ່ວມເປັນປະທານຂອງທ່ານ ອຸດົມໄຊ ລັດຕະນະເຮືອງສີ ຮອງປະທານຄະນະກຳມະການປົກຄອງເມືອງໄຊບົວທອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມເມືອງ, ທ່ານນາງ ໝິງ ຈະເລີນ ຫົວໜ້າໂຄງການສຸຂະອະນາໄມ, ມີຜູ້ປະສານງານໂຄງການສຸຂະອະນາໄມ, ຫົວໜ້າຄະນະຫ້ອງການກ່ຽວຂ້ອງ, ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ, ຄູອາຈານ ພ້ອມດ້ວຍນ້ອງນ້ອຍນັກຮຽນເຂົ້າຮ່ວມ. ພິທີໄດ້ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດໂຄງການສຸຂະອະນາໄມໂຮງຮຽນປະຖົມນາພ້າວ, ເຊິ່ງໄດ້ຍົກໃຫ້ເຫັນສະພາບທົ່ວໄປຂອງໂຮງຮຽນປະຖົມບ້ານນາພ້າວ, ມີໂຮງຮຽນປະຖົມສອງຫຼັງ, ມີເຈັດຫ້ອງຮຽນ, ໃຊ້ເປັນຫ້ອງຮຽນຫ້າຫ້ອງ, ຫ້ອງອ່ານໜຶ່ງຫ້ອງ ແລະ ຫ້ອງການໜຶ່ງຫ້ອງ, ມີຄູສອນທັງໝົດສີ່ຄົນ, ຍິງໜຶ່ງຄົນ, ນັກຮຽນອະນຸບານ 113 ນ້ອງ, ຍິງ 58 ນ້ອງ. ດັ່ງນັ້ນ, ທາງໂຄງການສຸຂະອະນາໄມຈຶ່ງໄດ້ສ້າງຕັ້ງຄະນະກຸ່ມອາສາສະໝັກ ເພື່ອຮັບຜິດຊອບໃນການຈັດຕັ້ງປະຕິບັດກິດຈະກຳໂຄງການສຸຂະອະນາໄມ, ເຊິ່ງປະກອບມີສາມກິດຈະກຳຫຼັກຄື ກໍ່ສ້າງອ່າງສະຕາໂດ ໂດຍໃຊ້ແຜງພະລັງງານແສງອາທິດປ້ຳນ້ຳ, ພ້ອມທັງຕິດຕັ້ງລະບົບນ້ຳອ່າງລ້າງມືສາມຈຸດ, ປັບປຸງສ້ອມແປງຫ້ອງນ້ຳຫ້າຫ້ອງ ແລະ ສ້າງສວນຄົວໂຮງຮຽນໜຶ່ງສວນ, ເຊິ່ງໄດ້ມີການສະໜອງແນວພັນເຈັດຊະນິດ, ການຜະລິດຝຸ່ນບົ່ມ, ການຜະລິດນ້ຳໝັກຊີວະພາບ ແລະ ອຸປະກອນຕ່າງໆໃນການປູກຝັງ. ໃນການກໍ່ສ້າງຄັ້ງນີ້ ແມ່ນແຮງງານພາກສ່ວນລັດສາມຫ້ອງການກ່ຽວຂ້ອງຄື ຫ້ອງການສຶກສາທິການ ແລະ ກິລາເມືອງ, ຫ້ອງການສາທາລະນະສຸກເມືອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ພ້ອມທັງອາສາສະໝັກ 15 ທ່ານ, ຄູອາຈານ ແລະ ອຳນາດການປົກຄອງບ້ານນາພ້າວ, ໂດຍພາຍໃຕ້ການຊີ້ນຳຂອງຜູ້ປະສານງານໂຄງການສຸຂະອະນາໄມ ແລະ ວິຊາການຫ້ອງການສຶກສາທິການ ແລະ ກິລາເມືອງ, ເຮັດໃຫ້ກິດຈະກຳດັ່ງກ່າວສຳເລັດຕາມແບບແຜນຂອງໂຄງການກຳນົດໄວ້. ນອກນັ້ນ, ທາງໂຄງການ ແລະ ພາກສ່ວນລັດທີ່ກ່ຽວຂ້ອງ ຍັງໄດ້ໃຫ້ຄວາມຮູ້ທາງດ້ານສຸຂະອະນາໄມ ໃນການລ້າງມືເຈັດຂັ້ນຕອນ, ການນຳໃຊ້ວິດຖ່າຍ, ການຖູແຂ້ວໃຫ້ຖືກວິທີ. ຈາກນັ້ນ, ພິທີກໍໄດ້ເຊັນບົດບັນທຶກມອບຮັບກິດຈະກຳໂຄງການສຸຂະອະນາໄມ ລະຫວ່າງທ່ານນາງ ໝິງ ຈະເລີນ ຫົວໜ້າໂຄງການສຸຂະອະນາໄມ ແລະ ທ່ານ ຄຳ ເຄືອງມົງຄຸນ ຜູ້ອຳນວຍການໂຮງຮຽນປະຖົມບ້ານນາພ້າວ ເມືອງໄຊບົວທອງ ແຂວງຄຳມ່ວນ ໂດຍສ່ອງໜ້າກັບຜູ້ເຂົ້າຮ່ວມເປັນສັກຂີພະຍານ. ໂອກາດດຽວກັນນີ້, ທ່ານ ອຸດົມໄຊ ລັດຕະນະເຮືອງສີ ຮອງປະທານຄະນະກຳມະການປົກຄອງເມືອງ ຍັງໄດ້ມອບຄອມພິວເຕີຕັ້ງໂຕະຈຳນວນໜຶ່ງຊຸດ ໃຫ້ກັບອຳນາດການປົກຄອງບ້ານນາພ້າວ ເພື່ອຮັບໃຊ້ເຂົ້າໃນ ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ໄດ້ລົງໂຄສະນາຫາສຽງເພື່ອນຳສະເໜີໂຕນຳປະຊາຊົນ ກໍຄືຜູ້ມີສິດເລືອກຕັ້ງໃນຫົກບ້ານຂອງກຸ່ມ 6 ນາຄວາຍ ໃນວັນທີ 17 ກຸມພາ 2026 ເຊິ່ງເຕົ້າໂຮມຢູ່ທີ່ຫ້ອງການບ້ານນາຄວາຍກາງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງການນຳເມືອງ, ອຳນາດການປົກຄອງບ້ານ ແລະ ປະຊາຊົນ ກໍຄືຜູ້ມີສິດເລືອກຕັ້ງ. ການລົງໂຄສະນາຫາສຽງມີເຈັດທ່ານ, ຍິງສອງທ່ານ ປະກອບມີຄື ໜຶ່ງ ທ່ານນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງໄຊເສດຖາ, ຜູ້ສະໝັກໝາຍເລກ 1 ເຂດເລືອກຕັ້ງເມືອງໄຊເສດຖາ. ສອງ ທ່ານນາງ ພິດສະໄໝ ຕົ້ນສະຫວັນ ຮອງປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ, ຜູ້ສະໝັກຮັບເລືອກຕັ້ງໝາຍເລກ 2. ສາມ ດອກເຕີ ຈັນທະໄລ ໄຊຍະວົງ ກຳມະການພັກເມືອງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການສາທາລະນະສຸກເມືອງໄຊເສດຖາ, ຜູ້ສະໝັກຮັບເລືອກຕັ້ງໝາຍເລກ 3. ສີ່ ທ່ານ ຄຳສິງ ພົມມະຈັກ ກຳມະການພັກເມືອງ, ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງ, ຜູ້ສະໝັກໝາຍເລກ 4. ຫ້າ ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ຜູ້ສະໝັກໝາຍເລກ 5. ຫົກ ທ່ານ ພັນໂທ ຖາວອນ ດາມະນີວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ຜູ້ສະໝັກໝາຍເລກ 6. ເຈັດ ທ່ານ ທອງສົມໝາຍ ລັດຕະນະບຸດ ເລຂາໜ່ວຍພັກຮາກຖານ, ຮອງຫົວໜ້າອົງການໄອຍະການປະຊາຊົນເຂດ 4 ຜູ້ສະໝັກໝາຍເລກ 7 ເຂດເລືອກຕັ້ງເມືອງໄຊເສດຖາ. ໂອກາດນີ້ແຕ່ລະທ່ານໄດ້ຜັດປ່ຽນກັນນຳສະເໜີປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວທີ່ໂດດເດັ່ນຂອງຕົນໃນໄລຍະຜ່ານມາໃຫ້ປະຊາຊົນໄດ້ຮັບຊາບ, ພ້ອມທັງສະເໜີແຜນການການເຄື່ອນໄຫວ ແລະ ຄຳໝັ້ນສັນຍາໃນການປະຕິບັດໜ້າທີ່ການເມືອງ ເມື່ອໄດ້ຮັບຄວາມໄວ້ວາງໃຈໃນການເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ປະຊາຊົນຈົ່ງໄປໃຊ້ສິດເລືອກຕັ້ງເອົາຜູ້ແທນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ໂດຍຕັດສິນໃຈເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດ ເຂົ້າໄປເຮັດໜ້າທີ່ຕົວແທນໃຫ້ແກ່ປະຊາຊົນໃນສະພາ ໃຫ້ມີຄວາມເຂັ້ມແຂງ, ເວົ້າສະເພາະ ເພື່ອພັດທະນາເມືອງໄຊເສດຖາໃຫ້ກ້າວຂຶ້ນສູ່ທັນສະໄໝເທື່ອລະກ້າວ. ສຳລັບກຸ່ມ 6 ນາຄວາຍ ປະກອບມີຫົກບ້ານຄື ບ້ານນາຄວາຍກາງ, ນາຄວາຍໃຕ້, ບ້ານໄຮຄຳ, ສົມສະຫງ່າ, ນາສັງໄພ ແລະ ບ້ານຄຳງອຍ, ລວມມີເຈັດໜ່ວຍເລືອກຕັ້ງ, ມີຜູ້ມີສິດເລືອກຕັ້ງທັງໝົດ 10,258 ຄົນ. ໃນການລົງເຄື່ອນໄຫວເກັບກຳລາຄາສິນຄ້າຢູ່ຕາມທ້ອງຕະຫຼາດຄັ້ງນີ້, ນຳໂດຍທ່ານ ທອງສາ ເທບມີມາ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງຊຽງຂວາງ, ຜູ້ຊີ້ນຳວຽກງານປົກປ້ອງແຮງງານ ພ້ອມດ້ວຍຫົວໜ້າຂະແໜງປົກປ້ອງແຮງງານ ແລະ ພະນັກງານວິຊາການ ໄດ້ລົງເກັບກຳລາຄາສິນຄ້າຢູ່ຕາມທ້ອງຕະຫຼາດ ພາຍໃນເທດສະບານໂພນສະຫວັນ, ເມືອງແປກ ແລະ ເມືອງພູກູດ. ໃນການລົງສຳຫຼວດລາຄາສິນຄ້າຄັ້ງນີ້, ທີມງານໄດ້ລົງເກັບກຳຂໍ້ມູນຢູ່ຕະຫຼາດສາມແຫ່ງຄື ຕະຫຼາດຊຽງຂວາງເຊັນເຕີ, ຕະຫຼາດນ້ຳງຳ ແລະ ຕະຫຼາດບ້ານພູວຽງ ເມືອງພູກູດ ເພື່ອສົມທຽບດ້ານລາຄາຂອງສິນຄ້າແຕ່ລະປະເພດໃນຫ້າໝວດ 54 ລາຍການ ຕາມແບບຟອມທີ່ສູນກາງສະຫະພັນກຳມະບານລາວວາງອອກ. ທັງນີ້ກໍເພື່ອເປັນຂໍ້ມູນ ແລະ ເປັນບ່ອນອີງທີ່ສຳຄັນໃນການສົມທຽບລາຄາສິນຄ້າລະຫວ່າງແຂວງຕໍ່ແຂວງ ແລະ ສົ່ງຂໍ້ມູນໃຫ້ຄະນະກຳມະການແຮງງານແຫ່ງຊາດ ເພື່ອໃຊ້ເປັນພື້ນຖານໃນການຄົ້ນຄວ້າ, ປຶກສາຫາລື ແລະ ສະເໜີຄ່າແຮງງານຂັ້ນຕ່ຳສຸດໃໝ່ ໃຫ້ສອດຄ່ອງກັບສະພາບຄ່າຄອງຊີບໃນປັດຈຸບັນ. ນອກຈາກນີ້ຍັງເປັນການຕິດຕາມກວດກາການຜັນແປຂອງລາຄາສິນຄ້າ ທີ່ອາດຈະສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງສະມາຊິກ. ໃນໄລຍະນີ້ນັບໄດ້ວ່າບັດການເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນພວມກ້າວເຂົ້າສູ່ໂຄ້ງສຸດທ້າຍຂອງການລົງຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ຫຼື ສະມາຊິກສະພາປະຊາຊົນຂັ້ນແຂວງ ທີ່ໄດ້ພ້ອມພຽງກັນລົງພື້ນທີ່ພົບປະ ແລະ ໂຄສະນາຫາສຽງກັບພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ, ໂດຍສະເພາະບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ແມ່ນໄດ້ລົງພົບປະປະຊາຊົນຢູ່ຕາມບ້ານ ແລະ ເມືອງຕ່າງໆ ໃນທົ່ວນະຄອນຫຼວງວຽງຈັນ, ໂດຍໄດ້ແບ່ງອອກເປັນແຕ່ລະກຸ່ມລົງຫາສຽງ. ໂດຍລ່າສຸດໃນວັນທີ 17 ກຸມພາ 2026 ນີ້, ຄະນະສະມາຊິກສະພາແຫ່ງຊາດ ຈຳນວນສີ່ທ່ານ ປະກອບມີ ພັນໂທ ນາດ ເທບພະວົງ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ນ້ຳເບີ 21, ທ່ານນາງ ສົມພຽນ ວົງໄຊ ນ້ຳເບີ 11, ທ່ານ ວຽງແກ້ວ ວັນນະຈັກ ນ້ຳເບີ 6 ແລະ ປະລິນຍາເອກ ໄພທູນ ທ່ຽງລະໄມ ນ້ຳເບີ 16 ໄດ້ລົງພົບປະພໍ່ແມ່ປະຊາຊົນຢູ່ບ້ານນາຄູນໃຕ້ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍໃຫ້ການຕ້ອນຮັບຂອງພັນໂທ ຄຳພົນ ວັນນານຸວົງ ຄະນະປະຈຳພັກເມືອງນາຊາຍທອງ, ຫົວໜ້າກອງບັນຊາການທະຫານເມືອງນາຊາຍທອງ, ຜູ້ຮັບຜິດຊອບລົງຊີ້ນຳວຽກງານຮອບດ້ານປະຈຳກຸ່ມນາຊາຍທອງ ພ້ອມດ້ວຍຄະນະການນຳເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມຮັບຟັງ. ການລົງພົບປະພໍ່ແມ່ປະຊາຊົນຄັ້ງນີ້, ບັນດາຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ຈຳນວນສີ່ທ່ານ ກໍໄດ້ສະເໜີຕົວ ແລະ ແນະນຳປະຫວັດຖິ່ນກຳເນີດ, ການສຶກສາ, ລວມໄປເຖິງການເຄື່ອນໄຫວວຽກງານຕະຫຼອດໄລຍະຜ່ານມາ. ທີ່ສຳຄັນແມ່ນການນຳສະເໜີວິໄສທັດ ແລະ ແນວທາງທີ່ຈະຊ່ວຍພັດທະນາເສດຖະກິດສັງຄົມ ກໍຄືປະເທດຊາດ ໃຫ້ມີການຂະຫຍາຍຕົວຂຶ້ນໃນອະນາຄົດ ທີ່ຄວບຄູ່ໄປກັບການເປັນຕົວແທນສຽງຂອງປະຊາຊົນທຸກຄົນ ເພື່ອນຳໄປລາຍງານ ແລະ ສະເໜີຕໍ່ກັບກອງປະຊຸມສະພາແຫ່ງຊາດ. ພ້ອມກັນນີ້ກໍໄດ້ຝາກຝັງກັບພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງໃຫ້ຮ່ວມແຮງຮ່ວມໃຈກັນໄປອອກໃຊ້ສິດຂອງຕົນ ເພື່ອລົງຄະແນນສຽງຄັດເລືອກເອົາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃຫ້ໄດ້ຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ, ມີຄວາມຮູ້ຄວາມສາມາດ ແລະ ເປັນທີ່ເພິ່ງພາໃຫ້ກັບພໍ່ແມ່ປະຊາຊົນໄດ້. ຢ່າລືມອອກໄປເລືອກຕັ້ງທົ່ວປະເທດໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ເພື່ອ ພື່ອປະຕິບັດຕາມຮີດຄອງປະເພນີທີ່ຄົນລາວຊາວພຸດສືບທອດກັນມາແຕ່ບັນພະບຸລຸດ ແລະ ທັງເປັນການເຕົ້າໂຮມຄວາມສາມັກຄີ ຊາວພຸດທະສາສະນິກະຊົນຮ່ວມທຳບຸນສ້າງສາພັດທະນາວັດວາອາຮາມໃຫ້ມີຄວາມຮຸ່ງເຮືອງ. ສະນັ້ນ, ມາໃນວັນທີ 14 ຫາ 15 ກຸມພາ 2026 ຢູ່ທີ່ວັດສີວິໄລໄຊຍາລາມ ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດງານບຸນຜ້າປ່າສາມັກຄີ ແລະ ທັງມີພິທີວາງສີລາເລີກສ້າງກຸຕິຫຼັງໃໝ່ຂຶ້ນ ໂດຍການນຳພາຂອງພະອາຈານ ສາຍທອງ ປະທຸມວີ ເຈົ້າອະທິການວັດສີວິໄລໄຊຍາລາມ ຮ່ວມກັບອຳນາດການປົກຄອງບ້ານດົງໂພນແຮ່ ແລະ ຄະນະສົງ ຕະຫຼອດຮອດເຈົ້າພາບ ເຈົ້າສັດທາ ແລະ ປະຊາຊົນພາຍໃນບ້ານ ພ້ອມພຽງກັນຫ້າງຫາກະກຽມ ພ້ອມທັງນຳພາເຕົ້າໂຮມຂະບວນເຈົ້າສັດທາຊາວພຸດ ແຫ່ຜ້າປ່າສາມັກຄີໃນຕອນບ່າຍຂອງວັນທີ 14 ກຸມພາ ໂດຍໄດ້ແບ່ງອອກເປັນສອງຂະບວນຄື ໜຶ່ງ ຂະບວນຜ້າປ່າຈາກພະອາຈານໃຫຍ່ ວິໄສ ສັບປັນໂຍ ພ້ອມດ້ວຍຄະນະສິດສານຸສິດທັງຫຼາຍ ທີ່ແຫ່ມາຈາກວັດບ້ານທ່າມ່ວງ ເມືອງຫາດຊາຍຟອງ ເພື່ອມາສົມທົບກັບຂະບວນທີສອງຂອງເຈົ້າພາບຈາກບໍລິສັດອອມຊັບການຄ້າຈຳໜ່າຍວັດສະດຸຕົບແຕ່ງພາຍໃນ ພ້ອມດ້ວຍຂະບວນນັກສະແດງສິລະປະ, ນ້ອງນັກຮຽນ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມແຫ່ກອງຜ້າປ່າສາມັກຄີເຂົ້າວັດ ແລ້ວແຫ່ອ້ອມພຸດທະສີມາສາມຮອບ ກ່ອນນຳໄປເຮັດພິທີທາງສາສະໜາ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ພະອາຈານ ດາວສະເດັດ ເລີດມະນີ ຮອງຫົວໜ້າກຳມາທິການການຕ່າງປະເທດສູນກາງ ພ້ອມດ້ວຍຄະນະອົງການພຸດທະສາສະໜາສຳພັນລາວກຸ່ມພາຍໃນເມືອງຫາດຊາຍຟອງ ແລະ ພະສົງສາມະເນນເຂົ້າຮ່ວມ. ຕໍ່ມາໃນວັນທີ 15 ກຸມພາ ໄດ້ເຕົ້າໂຮມຄະນະເຈົ້າພາບເຈົ້າສັດທາ ການນຳພັກລັດ ຕະຫຼອດຮອດຊາວພຸດທັງຫຼາຍ ຮ່ວມພິທີໃສ່ບາດຖວາຍສັງຄະທານ ແລະ ຖວາຍກອງຜ້າປ່າສາມັກຄີຕັ້ງແຕ່ຕອນເຊົ້າ ໂດຍການເຂົ້າຮ່ວມນຳພາຂອງແມ່ປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ມີບັນດາການນຳພັກລັດ, ເຈົ້າພາບເຈົ້າສັດທາ, ອຳນາດການປົກຄອງບ້ານ ແລະ ຍາດໂຍມເຂົ້າຮ່ວມຢ່າງເປັນຂະບວນ. ຫຼັງຈາກຕັກບາດຢາດນ້ຳ ແລະ ຮັບພອນສຳເລັດແລ້ວ ກໍໄດ້ມີພິທີວາງສີລາເລີກສ້າງກຸຕິຫຼັງໃໝ່ພາຍໃນວັດສີວິໄລໄຊຍາລາມ ບ້ານດົງໂພນແຮ່ ຈຳນວນ 11 ຫ້ອງ ເພື່ອສ້າງໃຫ້ເປັນບ່ອນພັກອາໄສຂອງພະສົງສາມະເນນພາຍໃນວັດໃຫ້ມີຄວາມພຽງພໍ. ໃນໂອກາດນີ້ ທາງຄອບຄົວເຈົ້າຂອງບໍລິສັດອອມຊັບການຄ້າຈຳໜ່າຍວັດສະດຸຕົບແຕ່ງພາຍໃນ ໃນນາມເຈົ້າພາບກອງຜ້າປ່າງານບຸນຄັ້ງນີ້ ກໍໄດ້ໃຫ້ສຳພາດວ່າ ງານບຸນຄັ້ງນີ້ຄອບຄົວຂອງເພິ່ນກໍຄືໃນນາມບໍລິສັດແມ່ນໄດ້ເຫັນເຖິງຄວາມສຳຄັນ ແລະ ມີຈິດໃຈເຫຼື້ອມໃສສັດທາໃນພຸດທະສາສະໜາ ຈຶ່ງໄດ້ຮ່ວມເປັນເຈົ້າພາບເພື່ອເປັນສ່ວນໜຶ່ງໃນການທຳບຸນ ແລະ ໄດ້ຊ່ວຍບູລະນະປະຕິສັງຂອນວັດວາອາຮາມໃຫ້ຈະເລີນຮຸ່ງເຮືອງ. ນ້ອມນະມັດສະການພໍ່ແມ່ຄູບາອາຈານ ພະມະຫາເຖລະນຸເຖລະ, ຂໍຖືເປັນກຽດຈະເລີນພອນຄະນະເຈົ້າພາບ ສັດທາຍາດໂຍມ ພຸດທະບໍລິສັດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ. ວັດສີວິໄລໄຊຍາລາມ ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນຂອງພວກເຮົາ ຕອນນີ້ກໍໄດ້ທຳພິທີວາງສີລາເລີກກຸຕິຫຼັງໃໝ່ຈຳນວນ 11 ຫ້ອງ. ໃນຫັ້ນມີ 3 ແມັດຄູນ 4 ແມັດ 50 ລວມທັງເຊຍທາງໜ້າອອກມາອີກ 2 ແມັດ ລວມເປັນ 6 ແມັດ. ຄວາມຍາວທັງໝົດຕົກຢູ່ 36 ແມັດ 35 ແມັດ ຄວາມຍາວທັງໝົດ. ແລ້ວກະມູນຄ່າໃນການກໍ່ສ້າງກຸຕິຫຼັງນີ້ກະຕົກຢູ່ຕື້ກວ່າ ປະມານຕື້ 500 ກວ່າ ຕາມທີ່ທາງຄິວເຂົາເຈົ້າໄລ່ອອກມາໃຫ້. ອັນນີ້ກະຂໍອະນຸໂມທະນາບຸນນຳຄະນະສາຍທາງສັດທາເຈົ້າພາບທຸກຄົນທຸກທ່ານ ເຈົ້າພາບນ້ອຍເຈົ້າພາບໃຫຍ່ ລ້ວນແລ້ວແຕ່ເປັນນ້ຳຈິດນ້ຳໃຈຂອງຍາດໂຍມພຸດທະບໍລິສັດທັງຫຼາຍ ທີ່ມາຮ່ວມກັນມື້ນີ້ ທຸກຄົນເປັນເຈົ້າພາບເບິດນຳກັນເນາະ. ອະນຸໂມທະນາບຸນ ສາທຸ. ຄາດວ່ານີ້ຍັງບໍ່ທັນແນ່ໃຈວ່າຊິສຳເລັດຍາມໃດ. ເບິ່ງການລະດົມທຶນຈາກສັດທາຍາດໂຍມໃນການສ້າງ ອັນນີ້ກະຄາດວ່າປະມານ 2 ຫຼື 3 ປີ. ອັນນີ້ກະເວົ້າຄ່າວໆໄປເນາະ. ອັນນີ້ ລະດົມທຶນກະແມ່ນໄດ້ຈາກບຸນປະເພນີຕ່າງໆ ທີ່ເຮົາໄດ້ມາ ແລ້ວກະກຳລັງສັດທາຍາດໂຍມຈາກທຸກທິດທີ່ມາຮ່ວມກັນ. ສາທຸ ຖ້າທ່ານໃດຢາກອະນຸໂມທະນາບຸນ ກະສາມາດເດີນທາງມາຮ່ວມກັນໄດ້ຢູ່ທີ່ວັດສີວິໄລໄຊຍາລາມ ບ້ານດົງບ່ອນແຮ່. ບ້ານດົງບ່ອນແຮ່ມີຊື່ສຽງເລື່ອງໝາກໂມແຊບ ເປັນຫຼັກເລີຍ. ໝາກບ້ານໝາກໂມ ຖ້າວ່າໝາກໂມດົງບ່ອນແຮ່ ຖືວ່າຂຶ້ນຊື່ບ້ານດົງບ່ອນແຮ່ເລີຍ. ຂໍອວຍພອນໄຊໃຫ້ແກ່ທ່ານເຈົ້າພາບ ເຈົ້າສັດທາພຸດທະບໍລິສັດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮ່ວມໂມທະນາບຸນໃນຄັ້ງນີ້. ຂໍໃຫ້ທຸກຄົນທຸກທ່ານຈົ່ງມີແຕ່ຄວາມສຸກ ຄວາມຈະເລີນ, ຄິດສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງມະໂນລົດ, ປາກົດຢູ່ໃນເມືອງຄົນ, ຢ່າທຸກຈົນເງິນທອງໃຊ້, ແພສະໄບຫຼືຜ້າ ເງິນຕາໃຫ້ຫຼັ່ງ ເງິນໃຫ້ຫຼັ່ງເຂົ້າກະເປົາພວກໝູ່ເຈົ້າໃຫ້ອັ່ງເຕັມທຸກເມື່ອທຸກຍາມດ້ວຍເທີນ. ສະບາຍດີ, ຂ້າພະເຈົ້າຄອບຄົວ ທ້າວ ສົມຄຶດ ແກ້ວສີໄລ ໃນນາມບໍລິສັດອອມຊັບການຄ້າເນາະ ກະໄດ້ມີຈິດໃຈເຫຼື້ອມໃສສັດທາໃນພຸດທະສາສະໜາ ຈຶ່ງໄດ້ເປັນເຈົ້າພາບເຈົ້າສັດທາ ຕັ້ງກອງຜ້າປ່າສາມັກຄີ ເພື່ອສົມທົບທຶນສ້າງກຸຕິຢູ່ທີ່ວັດດົງໂພນແຮ່. ກະກ່ອນກະຂໍຂອບໃຈໝູ່ຄູ່ ອ້າຍເອື້ອຍນ້ອງ ແລ້ວກະບັນດາບໍລິສັດຕ່າງໆ ທີ່ໄດ້ຮ່ວມເປັນເຈົ້າພາບເຈົ້າສັດທາຮ່ວມກັນເນາະ. ຂໍບຸນບາລະມີທີ່ພວກຂ້າພະເຈົ້າ ແລະ ໝູ່ຄູ່ເຫຼົ່ານັ້ນ ຈົ່ງສົ່ງຜົນໃຫ້ທຸລະກິດການງານ, ການເງິນ ແລະ ຄອບຄົວຂອງເຈົ້າພາບເຈົ້າສັດທາທີ່ໄດ້ຮ່ວມກັນໃນຄັ້ງນີ້ ຈົ່ງປະສົບຄວາມສຳເລັດໃນໜ້າທີ່ການງານ, ການເງິນ ແລະ ສຸຂະພາບແຂງແຮງ. ໃນການເຮັດກອງຜ້າປ່າຄັ້ງນີ້ເນາະ, ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ຈັດກິດຈະກຳແຂ່ງຂັນກິລາສິລະປະເພື່ອຕ້ານຢາເສບຕິດຄັ້ງທີ 26 ປະຈຳປີ 2025 ຫາ 2026 ຂຶ້ນ ໃນວັນທີ 20 ກຸມພາ 2026 ນີ້ ທີ່ນະຄອນຫຼວງວຽງຈັນ. ມີແຂກຖືກເຊີນ ແລະ ຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນໃນທົ່ວໂຮງຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ສອນໄຊ ທຳມະວົງສາ ຮອງອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ ໄດ້ຂຶ້ນຜ່ານບົດລາຍງານໃຫ້ຮູ້ວ່າ ງານແຂ່ງຂັນກິລາສິລະປະເພື່ອສ້າງຄວາມເຂັ້ມແຂງຮອບດ້ານ ຕ້ານສິ່ງເສບຕິດປະຈຳປີຂອງໂຮງຮຽນ ມສ ວຽງຈັນ ຄັ້ງທີ 26 ສົກຮຽນ 2025 ຫາ 2026 ໄດ້ດຳເນີນການແຂ່ງຂັນຢ່າງເປັນຂະບວນການຟົດຟື້ນ ເພື່ອເປັນການຊົມເຊີຍຜົນສຳເລັດການຈັດຕັ້ງປະຕິບັດແຜນງານຂອງກອງປະຊຸມໃຫຍ່ຂອງໜ່ວຍພັກໂຮງຮຽນ ມສ ວຽງຈັນ 1 ປີຜ່ານມາ ແລະ ວັນສຳຄັນຕ່າງໆຂອງຊາດ, ເຊິ່ງການຮ່າງຫາກະກຽມ ແລະ ຈັດຕັ້ງປະຕິບັດແມ່ນເລີ່ມມາແຕ່ເດືອນກັນຍາ 2025 ແລະ ໄດ້ເປີດການແຂ່ງຂັນກິລາຢ່າງເປັນທາງການໃນວັນທີ 9 ຕຸລາ ແລະ ໃນເດືອນກຸມພາ 2026 ໄດ້ເປີດການແຂ່ງຂັນສິລະປະ ເຊິ່ງປະກອບມີ 11 ປະເພດກິລາຄື ບານສົ່ງໃນຮົ່ມ, ບານສົ່ງຫາດຊາຍ, ກະຕໍ້ຫວາຍ, ບານບ່ວງ, ປິງປອງ, ແລ່ນ ແລະ ລານ, ເປຕັງ, ດຶງເຊືອກ, ບານເຕະ ແລະ ກິລາເບສບອນ, ໂດຍໄດ້ຈັດແບ່ງປະເພດກິລາອອກເປັນສາມລຸ້ນຊາຍຍິງ, ໃນນີ້ມີລຸ້ນ ມ.1 ຫາ ມ.2, ລຸ້ນ ມ.3 ຫາ ມ.4. ສ່ວນສິລະປະປະກອບມີຫ້າປະເພດຄື ຟ້ອນ, ຮ້ອງເພງ, ຂັບລຳທ້ອງຖິ່ນ, ດົນຕີພື້ນເມືອງ ແລະ ເຕັ້ນເພື່ອສຸຂະພາບ, ໂດຍມີສອງລຸ້ນ ມ.ຕົ້ນ ແລະ ມ.ປາຍ. ນອກຈາກການແຂ່ງຂັນສິລະປະແລ້ວ, ພວກເຮົາສ້າງກິດຈະກຳອື່ນໆອີກເຊັ່ນ ກິດຈະກຳສົ່ງເສີມການອ່ານ, ນັກວິທະຍາສາດໜຸ່ມນ້ອຍ, ຈະຫຼວດນ້ຳ, ພາສາສາດ, ໂຕ້ວາທີ, ສັບປະດາພາສາສາດ, ທັດສະນະສຶກສານອກສະຖານທີ່, ສິນລະທຳ, ກິດຈະກຳສິ່ງແວດລ້ອມ ແລະ ກິດຈະກຳຄວາມປອດໄພທ້ອງຖະໜົນ, ເພື່ອໃຫ້ນັກຮຽນໄດ້ສະແດງອອກຄວາມສາມາດ ແລະ ພອນສະຫວັນຂອງຕົນເອງອອກມາ, ພ້ອມທັງໃຫ້ນ້ອງນັກຮຽນໃຊ້ເວລາໄປກັບກິດຈະກຳຂອງໂຮງຮຽນ ເພື່ອຫຼີກເວັ້ນຈາກສິ່ງເສບຕິດ ແລະ ການຕິດໂຊຊຽວ. ການແຂ່ງຂັນໄດ້ສຳເລັດແລ້ວແປດປະເພດ ແລະ ຍັງເຫຼືອສາມປະເພດຄື ແລ່ນ ແລະ ລານ, ບານເຕະ ແລະ ກະຕໍ້ຫວາຍ. ການແຂ່ງຂັນຈະສຳເລັດໃນເດືອນມີນາ 2026. ສ່ວນການແຂ່ງຂັນສິລະປະແມ່ນສຳເລັດແລ້ວ, ແຕ່ຍັງບໍ່ທັນມອບລາງວັນ, ລໍຖ້າການແຂ່ງຂັນກິລາສຳເລັດຈຶ່ງຈະຈັດພິທີມອບເປັນທາງການ. ພິເສດ, ງານໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກບໍລິສັດເບຍລາວ ລວມເປັນມູນຄ່າ 172 ລ້ານກວ່າກີບ. ງານຄັ້ງນີ້ໄດ້ປຸກລະດົມນ້ອງນັກຮຽນໃຫ້ມີຄວາມມັກຮັກທາງດ້ານກິລາ ແລະ ສິລະປະໃຫ້ຫຼາຍຂຶ້ນ, ເນັ້ນໃສ່ໃຫ້ນັກຮຽນໄດ້ອອກກຳລັງກາຍ ແລະ ຝຶກຝົນທັກສະຫຼິ້ນກິລາ ເພື່ອກາຍເປັນນັກກິລາທີມຊາດໃນອະນາຄົດ, ນຳເອົານ້ອງນັກຮຽນທີ່ໄດ້ຊະນະເລີດມາຝຶກຊ້ອມໃຫ້ເປັນຕົວແທນຂອງໂຮງຮຽນ ໃນການແຂ່ງຂັນກິລາ ແລະ ສິລະປະລະດັບເມືອງ, ນະຄອນຫຼວງ, ລະດັບປະເທດ ແລະ ສາກົນ. ໃນວັນທີ 20 ກຸມພາ 2026 ຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 5 ນຳໂດຍທ່ານນາງ ວິໄສ ສາລິດທິລາດ ຮອງປະທານກຳມາທິການແຜນການເງິນ ແລະ ການກວດສອບ ສະພາແຫ່ງຊາດເບີ 5, ທ່ານ ຕຸລາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາເບີ 9, ທ່ານນາງ ຄຳແຫວນ ສິງບັນດິດ ຮອງປະທານກຳມາທິການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນນະຄອນຫຼວງວຽງຈັນເບີ 19, ທ່ານ ສົມສະຫວາດ ກົມໄຊຊະນະ ຮອງປະທານສານປະຊາຊົນນະຄອນຫຼວງວຽງຈັນເບີ 20 ແລະ ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມນັກທຸລະກິດກະສິກຳເບີ 25 ໄດ້ສືບຕໍ່ເຄື່ອນໄຫວລົງໂຄສະນາຫາສຽງ ກ່ອນເຖິງວັນເລືອກຕັ້ງໃນວັນທີ 22 ກຸມພາທີ່ຈະມາເຖິງນີ້. ການລົງເຄື່ອນໄຫວຄັ້ງນີ້ໄດ້ພົບປະກັບຜູ້ມີສິດເລືອກຕັ້ງໃນຂະແໜງສາຍສຶກສາ ເຊິ່ງເຕົ້າໂຮມຢູ່ມະຫາວິທະຍາໄລແຫ່ງຊາດ ໂດຍການຕ້ອນຮັບຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານສາດສະດາຈານ ເດຊານຸລາດ ແສນດວງເດດ ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ພ້ອມດ້ວຍຄະນະ ພະນັກງານວິຊາການຫຼັກແຫຼ່ງ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບຕົວເລກສັງລວມຜູ້ມີສິດປ່ອນບັດເລືອກຕັ້ງ ໃນນີ້ເປັນພະນັກງານທົ່ວມະຫາວິທະຍາໄລແຫ່ງຊາດ 1,445 ຄົນ, ນັກສຶກສາອະນຸປະລິນຍາຮອດປະລິນຍາຕີປະມານ 27,000 ຄົນ, ພະນັກງານຂອງກະຊວງສຶກສາທິການ ແລະ ກິລາ ແລະ ນັກກິລາທັງໝົດ 700 ຄົນ. ການລົງເຄື່ອນໄຫວຄັ້ງນີ້, ບັນດາທ່ານຜູ້ລົງຮັບສະໝັກເລືອກຕັ້ງກໍໄດ້ຜັດປ່ຽນກັນຂຶ້ນແນະນຳໂຕ, ປະຫວັດໂດຍຫຍໍ້, ວຸດທິການສຶກສາ, ການເຄື່ອນໄຫວເຮັດວຽກງານໃນໄລຍະຜ່ານມາຈົນເຖິງປັດຈຸບັນ, ລວມເຖິງວິໄສທັດ ຫາກໄດ້ຮັບການໄວ້ວາງໃຈຈະສືບຕໍ່ປະຕິບັດແຜນງານເປັນຂົວຕໍ່ລະຫວ່າງປະຊາຊົນ ແລະ ຂັ້ນເທິງແນວໃດ ໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະການເພື່ອຕັດສິນໃຈເລືອກເອົາຜູ້ທີ່ເຫັນວ່າມີມາດຕະຖານເງື່ອນໄຂຄົບຖ້ວນ, ເໝາະສົມ, ເປັນຕົວແທນຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມນັ້ນຍັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງໄປໃຊ້ສິດພົນລະເມືອງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ກຸມພາ 2026 ທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ພາຍໃຕ້ການເປັນປະທານຂອງທ່ານ ສຸພົນ ຈັນທະວິໄສ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ. ໃຫ້ກຽດເຂົ້າຮ່ວມມີ ປະລິນຍາເອກ ສັນຕິສຸກ ສິມມາລະວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາສາຂາແຂວງທົ່ວປະເທດ, ບໍລິສັດ ທີພາສ ແລະ ບໍລິສັດລາວໂມບາຍມັນນີ ພ້ອມແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ອະລຸນນະເດດ ບານຈິດ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຂຶ້ນຜ່ານບົດສະຫຼຸບຜົນງານການເຄື່ອນໄຫວວຽກງານດຳເນີນທຸລະກິດໃນປີ 2025 ແລະ ທິດທາງແຜນການໃນປີ 2026 ຕໍ່ກອງປະຊຸມ, ເຊິ່ງທ່ານໄດ້ຍົກໃຫ້ເຫັນຜົນງານພົ້ນເດັ່ນທີ່ລາວໂທລະຄົມສາມາດຍາດແຍ່ງມາໄດ້ໃນ 1 ປີຜ່ານມາ ເປັນຕົ້ນແມ່ນ ໄດ້ລົງທຶນຂະຫຍາຍຕາໜ່າງລະບົບໂທລະຄົມມະນາຄົມ ມີມູນຄ່າທັງໝົດ 17.78 ລ້ານໂດລາສະຫະລັດ. ປັດຈຸບັນລາວໂທລະຄົມມີສະຖານີມືຖື 2G 3G 4G 4.5G ຄວບຄຸມພື້ນທີ່ປະຊາກອນທົ່ວປະເທດ ແລະ ນອກຈາກນັ້ນຍັງມີ 5G ໃຫ້ບໍລິການຢູ່ບັນດາຕົວເມືອງໃຫຍ່ ແລະ ມີ FTTH ໃຫ້ບໍລິການທົ່ວປະເທດ. ເຊິ່ງທັງໝົດເຫຼົ່ານັ້ນແມ່ນໄດ້ກາຍເປັນປັດໄຈຫຼັກທີ່ຜັກດັນໃຫ້ກຸ່ມບໍລິສັດລາວໂທລະຄົມສາມາດຂະຫຍາຍຖານລູກຄ້າໃໝ່ ແລະ ຮັກສາຈຳນວນລູກຄ້າເກົ່າໄວ້ໄດ້ຢ່າງໝັ້ນຄົງ. ມາຮອດປັດຈຸບັນມີລູກຄ້າໃຊ້ບໍລິການຕົວຈິງ MBB ແລະ FBB ຈຳນວນ 3.1 ລ້ານກວ່າເລກໝາຍ. ໃນປີ 2025 ຜ່ານມາ, ກຸ່ມບໍລິສັດສາມາດສ້າງລາຍຮັບໄດ້ທັງໝົດ 2,489.35 ຕື້ກີບ, ບໍ່ລວມອາກອນ, ສາມາດປະຕິບັດພັນທະໃຫ້ລັດຖະບານໄດ້ທັງໝົດຈຳນວນ 586.16 ຕື້ກີບ. ນອກຈາກນັ້ນ, ຍັງໄດ້ປັບປຸງລະບຽບ, ນະໂຍບາຍສະຫວັດດີການສັງຄົມຕ່າງໆ ເພື່ອຍົກສູງລະດັບຊີວິດການເປັນຢູ່ຂອງພະນັກງານໃຫ້ດີຂຶ້ນເລື້ອຍໆ. ໄປຄຽງຄູ່ກັບການດຳເນີນທຸລະກິດ, ຍັງໄດ້ປະກອບສ່ວນຊ່ວຍເຫຼືອ ແລະ ໃຫ້ການອຸປະຖຳຕໍ່ອົງການຈັດຕັ້ງຂອງພາກລັດ, ສັງຄົມ, ການສຶກສາ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ລວມມູນຄ່າທັງໝົດ 6.62 ຕື້ກວ່າກີບ ແລະ ຍັງໄດ້ສືບຕໍ່ສະໜອງອຸປະກອນ ແລະ ສັນຍານອິນເຕີເນັດສຳລັບການຮຽນທາງໄກ, ກອງປະຊຸມທາງໄກຂອງອົງການຈັດຕັ້ງພັກລັດຈຳນວນໜຶ່ງ ໃນມູນຄ່າ 11.5 ຕື້ກີບ. ສຳລັບແຜນໃນປີ 2026 ນີ້, ລາວໂທລະຄົມຈະສູ້ຊົນຮັກສາຖານລູກຄ້າເກົ່າ ແລະ ສ້າງຖານລູກຄ້າໃໝ່, ຈະສ້າງລາຍຮັບເພີ່ມຂຶ້ນໃຫ້ໄດ້ຫຼາຍກວ່າ 2,600 ຕື້ກີບ ແລະ ຄາດຄະເນວ່າ ຈະສາມາດປະຕິບັດພັນທະໃຫ້ລັດຖະບານຈຳນວນຫຼາຍກວ່າ 590 ຕື້ກີບ. ນອກຈາກນັ້ນ, ຈະໄດ້ສືບຕໍ່ລົງທຶນຫຼາຍລ້ານໂດລາສະຫະລັດ ເພື່ອສືບຕໍ່ປັບປຸງ ແລະ ຂະຫຍາຍເຄືອຂ່າຍການໃຫ້ບໍລິການດ້ານໂທລະຄົມ, ໂດຍສະເພາະແມ່ນໂມບາຍບອດແບນ, ຟິກບອດແບນ ແລະ ດິຈິຕອນແພລດຟອມ ໃຫ້ຮັບປະກັນໃຫ້ແກ່ການບໍລິການລູກຄ້າທາງດ້ານປະລິມານ ແລະ ຄຸນນະພາບ. ຂໍ້ມູນມີຄວາມປອດໄພ ແລະ ເປັນລະບົບທັນສະໄໝ ເພື່ອຮັບປະກັນໃຫ້ແກ່ການບໍລິການສັງຄົມ. ທັງໝົດເຫຼົ່ານີ້ກໍເພື່ອໃຫ້ບັນລຸຕາມແຜນຍຸດທະສາດ ແລະ ວິໄສທັດກ້າວໄປສູ່ຍຸກລາວດິຈິຕອນໄລຟ໌ ຕາມຄຳຂວັນ ລາວໂທລະຄົມ, ໂທລະຄົມຂອງຄົນລາວເພື່ອສັງຄົມລາວ. ທ່ານນາງ ວິລາວອນ ພັນທະວົງ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໃນໂອກາດທີ່ທ່ານໄດ້ເດີນທາງມາເຄື່ອນໄຫວວຽກງານຢູ່ແຂວງອຸດົມໄຊ ໃຫ້ການຕ້ອນຮັບໂດຍ ທ່ານນາງ ມະນີຈັນ ວິໄລຈິດ ຫົວໜ້າຄະນະໂຄສະນາອົບຮົມແຂວງອຸດົມໄຊ, ມີບັນດາທ່ານໃນຄະນະພັກ, ພະນັກງານຫຼັກແຫຼ່ງ ແລະ ວິຊາການພາຍໃນຄະນະໂຄສະນາອົບຮົມແຂວງເຂົ້າຮ່ວມ. ທ່ານນາງ ມະນີຈັນ ວິໄລຈິດ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານວິຊາສະເພາະ ກໍຄືລະບົບການຈັດຕັ້ງພາຍໃນຄະນະໂຄສະນາອົບຮົມແຂວງ ພາຍຫຼັງທີ່ມີການປັບປຸງ ແລະ ໂຮມຕົວເຂົ້າກັນຕາມທິດທາງແຜນການຂັ້ນເທິງວາງອອກ ເພື່ອໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໄລຍະໃໝ່. ຕອນທ້າຍ ທ່ານນາງ ວິລາວອນ ພັນທະວົງ ໄດ້ໃຫ້ກຽດພົບປະໂອ້ລົມຕໍ່ຄະນະພັກ ແລະ ພະນັກງານຫຼັກແຫຼ່ງ, ຊຶ່ງທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວຽກງານໂຄສະນາອົບຮົມ, ຊຶ່ງເປັນວຽກງານແນວຄິດທີ່ແຫຼມຄົມຂອງພັກ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ເຫັນເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງຄະນະໂຄສະນາອົບຮົມສູນກາງ, ກໍຄືຂັ້ນທ້ອງຖິ່ນ ທີ່ຕ້ອງມີການປະສານສົມທົບ ແລະ ຜັນຂະຫຍາຍມະຕິຄຳສັ່ງຕ່າງໆ ໃຫ້ລົງເຖິງຮາກຖານປະຊາຊົນ. ຈາກນັ້ນຍັງໄດ້ເປີດກວ້າງໃຫ້ຜູ້ເຂົ້າຮ່ວມໄດ້ປະກອບຄຳຄິດເຫັນເຂົ້າໃນວຽກງານຕ່າງໆ. ນອກນັ້ນຍັງໄດ້ໃຫ້ທິດຊີ້ນຳ ແລະ ຮຽກຮ້ອງໃຫ້ພະນັກງານທຸກສະຫາຍ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ແລະ ສຸມທຸກສະຕິປັນຍາເຂົ້າໃນການເຮັດໜ້າທີ່ທີ່ໄດ້ຮັບການມອບໝາຍໃຫ້ສຳເລັດຜົນຢ່າງມີຄຸນນະພາບ ເພື່ອເປັນກຳລັງແຮງທີ່ສຳຄັນໃນການປຸກລະດົມຂະບວນການຮັກຊາດ ແລະ ພັດທະນາພາຍໃນແຂວງອຸດົມໄຊ ໃຫ້ມີໃບໜ້າໃໝ່ທີ່ເຂັ້ມແຂງຂຶ້ນເລື້ອຍໆ. ໃນກອງປະຊຸມ, ຄະນະຮັບຜິດຊອບໄດ້ຂຶ້ນຜ່ານແຜນແມ່ບົດປ້ອງກັນຂອງກອງບັນຊາການ ປກສ ແຂວງຄຳມ່ວນ ກ່ຽວກັບການປ້ອງກັນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ແຂວງຄຳມ່ວນ, ແຜນການເຄື່ອນໄຫວປ້ອງກັນຂອງຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການເຄື່ອນໄຫວປ້ອງກັນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍອີງໃສ່ສະພາບຈຸດພິເສດຂອງແຂວງ ແລະ ສະພາບຈຸດພິເສດຂອງບັນດາເມືອງ, ບັນດາພື້ນທີ່ຫຼໍ່ແຫຼມເສັ້ນທາງເຂົ້າອອກລະຫວ່າງແຂວງຕໍ່ແຂວງ, ເມືອງຕໍ່ເມືອງ ແລະ ເຂດຊຸມຊົນ ໄດ້ຈັດວາງກຳລັງຕາມຈຸດປ່ອນບັດ ເພື່ອຮັບໃຊ້ເຂົ້າໃນວຽກງານປ້ອງກັນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢູ່ໃນຂອບເຂດທົ່ວແຂວງ, ການກະກຽມພາຫະນະ, ອາວຸດຍຸດໂທ, ເຄື່ອງເຕັກນິກວິຊາສະເພາະ ເພື່ອຮັບໃຊ້ເຂົ້າໃນວຽກງານປ້ອງກັນ. ຈາກນັ້ນ, ຄະນະຮັບຜິດຊອບຂັ້ນແຂວງໄດ້ຜ່ານຄຳແນະນຳຂອງກະຊວງປ້ອງກັນຄວາມສະຫງົບ ແລະ ຂອງກອງບັນຊາການ ປກສ ແຂວງຄຳມ່ວນ ວ່າດ້ວຍການເພີ່ມທະວີວຽກງານປ້ອງກັນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ຮັບຟັງການລາຍງານການກະກຽມຄວາມພ້ອມໃນການວາງແຜນວຽກງານໃນແຕ່ລະດ້ານ, ແຕ່ລະຈຸດເປົ້າໝາຍ, ຄວາມຮັບຜິດຊອບໃນການເຄື່ອນໄຫວວຽກງານຂອງແຕ່ລະກົມກອງ ໃຫ້ໄດ້ຕາມແຜນທີ່ວາງໄວ້. ໂອກາດນີ້, ພັນເອກ ຄຳ ນັນທະວົງ ກໍໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ, ເຊິ່ງທ່ານໄດ້ເນັ້ນຕື່ມໃນການເອົາແຜນການຂອງວຽກງານດັ່ງກ່າວໄປຈັດຕັ້ງຜັນຂະຫຍາຍ ເພື່ອເຮັດໃຫ້ພະນັກງານ ແລະ ການຈັດຕັ້ງທຸກຂັ້ນໄດ້ເຂົ້າໃຈຕໍ່ແຜນການກຳນົດການເຄື່ອນໄຫວຂອງແຕ່ລະຂັ້ນ ໃນການກຳນົດແຜນການເຄື່ອນໄຫວຂອງເມືອງ ໃນການປ່ອນບັດເລືອກຕັ້ງຕາມຈຸດຕ່າງໆ. ແລະ ເພີ່ມທະວີນຳພາຊີ້ນຳພະແນກວິຊາສະເພາະທີ່ເຮັດໜ້າທີ່ ປກສ ປກສ ໃຫ້ການເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃນການຕິດຕາມ, ເພີ່ມທະວີດ້ານກຳລັງ, ພາຫະນະ ແລະ ອາວຸດຍຸດໂທປະກອນ. ຕ້ອງມີການກະກຽມຄວາມພ້ອມຕະຫຼອດເວລາໃຫ້ມີຄວາມເຂັ້ມແຂງໃນວຽກງານຮອບດ້ານ ເພື່ອບໍ່ໃຫ້ມີບັນຫາ ແລະ ຜົນກະທົບຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຮອດໃນມໍ່ໆນີ້ ໃຫ້ມີຂະບວນການຟົດຟື້ນ ແລະ ໃຫ້ມີກັນຄວາມສະຫງົບ 100 ສ່ວນຮ້ອຍ. ຈັດຂຶ້ນໃນວັນທີ 17 ກຸມພາ 2026 ທີ່ຫ້ອງປະຊຸມພາສີແຂວງ ໂດຍການເປັນປະທານຂອງທ່ານນາງ ລັດດາວອນ ເຄືອງດີ ຫົວໜ້າຄັງເງິນແຫ່ງລັດປະຈຳແຂວງ, ມີຫົວໜ້າ, ຮອງຫົວໜ້າຂະແໜງ, ຫົວໜ້າ, ຮອງຫົວໜ້າຄັງເງິນແຫ່ງລັດປະຈຳເມືອງ ພ້ອມດ້ວຍພະນັກງານລັດຖະກອນຄັງເງິນແຫ່ງລັດປະຈຳແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ລັດດາວອນ ເຄືອງດີ ໄດ້ຂຶ້ນຜ່ານຮ່າງບົດສະຫຼຸບວ່າ ເຫັນດີຮັບຮອງເອົາບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຄັງເງິນປະຈຳປີ 2025 ແລະ ທິດທາງແຜນການປີ 2026, ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນຂະແໜງຄັງເງິນ ໃຫ້ມີຄວາມເປັນເອກະພາບພາຍໃນສູງ ແລະ ມີຄວາມເຊື່ອໝັ້ນຕໍ່ການນຳພາຂອງການຈັດຕັ້ງພັກລັດ, ມີແນວຄິດຈິນຕະນາການໃໝ່ໃນການນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງລາຍຮັບລາຍຈ່າຍຜ່ານລະບົບຄັງເງິນ ຕາມກົນໄກໃໝ່ໃນແຕ່ລະໄລຍະ, ຄົ້ນຄວ້າປັບປຸງໂຄງປະກອບການຈັດຕັ້ງຂອງຄັງເງິນປະຈຳແຂວງ ຕາມຂໍ້ຕົກລົງເລກທີ 2888 ວ່າດ້ວຍການຈັດຄັງ ແລະ ການເຄື່ອນໄຫວຂອງຄັງເງິນແຫ່ງລັດ ແລະ ແຈ້ງການເລກທີ 5199 ກ່ຽວກັບການຈັດຕັ້ງປະຕິບັດ, ຄົ້ນຄວ້າ, ສະເໜີດັດສົມພະນັກງານລັດຖະກອນ ຕາມກຳນົດຕຳແໜ່ງງານຂອງກະຊວງພາຍໃນ, ໂດຍປະສານສົມທົບກັບພະແນກການເງິນແຂວງ ແລະ ອົງການປົກຄອງແຂວງ, ຜັນຂະຫຍາຍການຈັດຕັ້ງປະຕິບັດມາດຕະການເພີ່ມເຕີມໃນການເບີກຈ່າຍເງິນເດືອນ, ເງິນອຸດໜູນ ແລະ ເງິນນະໂຍບາຍໃຫ້ພະນັກງານລັດຖະກອນ ຕາມແຈ້ງການເລກທີ 2286 ຖືເອົາການເບີກຈ່າຍເງິນເດືອນ, ເງິນອຸດໜູນ ແລະ ເງິນນະໂຍບາຍໃຫ້ພະນັກງານເປັນບຸລິມະສິດອັນດັບໜຶ່ງ. ໃນກໍລະນີບໍ່ໄດ້ຮັບການອະນຸມັດຈາກຂະແໜງງົບປະມານແຫ່ງລັດ, ແມ່ນໃຫ້ຫົວໜ່ວຍງົບປະມານປະກອບເອກະສານເພື່ອເບີກຈ່າຍລ່ວງໜ້າຢູ່ລະບົບຄັງເງິນ, ຈຶ່ງປະກອບເອກະສານໃຫ້ສຳເລັດພາຍໃນງວດ. ສືບຕໍ່ຕິດຕາມ, ກວດກາເພື່ອຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ລະເມີດລະບຽບການຂອງຄັງເງິນ, ຂໍ້ຫ້າມ ແລະ ວິໄນຂອງພະນັກງານລັດຖະກອນ, ຂະແໜງການເງິນ ແລະ ນິຕິກຳອື່ນໆ. ສ້າງແຜນດຳເນີນການກ່ຽວກັບການລົງເຄື່ອນໄຫວວຽກງານຊຸກຍູ້, ຕິດຕາມ, ກວດກາການຈັດຕັ້ງວຽກງານວິຊາສະເພາະຂອງຄັງເງິນບັນດາເມືອງໃຫ້ເປັນປົກກະຕິຢ່າງໜ້ອຍປີລະສອງຄັ້ງ. ຊຸກຍູ້ຜັນຂະຫຍາຍການນຳໃຊ້ລະບົບຂໍ້ມູນຂ່າວສານການເງິນພາກລັດ ໃນການຄຸ້ມຄອງລາຍຈ່າຍງົບປະມານແຫ່ງລັດ, ຄຸ້ມຄອງບັນຊີໜີ້ຕ້ອງຮັບ, ໜີ້ຕ້ອງສົ່ງ, ບັນຊີເງິນຝາກທະນາຄານ ແລະ ຄັງເງິນສົດ, ບັນຊີທ້ອງຖິ່ນ. ສືບຕໍ່ຊຸກຍູ້ວິຊາການຄັງເງິນປະຈຳແຂວງ ເຂົ້າຮ່ວມຝຶກອົບຮົມການນຳໃຊ້ຂໍ້ມູນຂ່າວສານການເງິນພາກລັດ ແລະ ລະບົບຊຳລະພັນທະງົບປະມານແຫ່ງລັດ ໃນການແກ້ໄຂລະບົບໃນແຕ່ລະໄລຍະ. ສືບຕໍ່ການຈັດຕັ້ງປະຕິບັດບັນຊີສູນຄັງເງິນຢູ່ທະນາຄານແຫ່ງ ສປປ ລາວ. ສືບຕໍ່ຊຸກຍູ້ໃຫ້ຂະແໜງລາຍຮັບ ແນະນຳຫົວໜ່ວຍທຸລະກິດ ມອບພັນທະງົບປະມານຜ່ານລະບົບລັດ, ເຊື່ອມຕໍ່ກັບລະບົບຂໍ້ມູນຂ່າວສານການເງິນພາກລັດ ເພື່ອໃຫ້ການສົມທຽບລາຍຮັບງົບປະມານມີຄວາມວ່ອງໄວ, ຖືກຕ້ອງ ແລະ ຊັດເຈນ. ຈາກນັ້ນຍັງໄດ້ມອບຄອມພິວເຕີ ແລະ ປຣິນເຕີໃຫ້ບັນດາ 11 ເມືອງ ເພື່ອນຳໃຊ້ວຽກງານຄັງເງິນຕື່ມອີກ. ໃນວັນທີ 18 ກຸມພາ 2026 ນຳໂດຍທ່ານ ເລັງຄຳ ໄຊຄຳພັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຍົມມະລາດ, ຜູ້ຮັບສະໝັກນຳເບີ 1 ພ້ອມດ້ວຍບັນດາຜູ້ສະໝັກທັງເຈັດທ່ານ, ໂດຍມີຄະນະຮັບຜິດຊອບກອງເລຂາຄະນະກຳມະການເລືອກຕັ້ງຂັ້ນເມືອງຮ່ວມຕິດຕາມ. ຈຸດພົບປະໂຄສະນາຫາສຽງຢູ່ບ້ານຫາດຊອນ ແລະ ບ້ານນາບໍ່ ເປັນຈຸດທີ 15, 16 ທີ່ບັນດາຜູ້ສະໝັກເລືອກຕັ້ງ ສສຂ ປະຈຳເຂດເລືອກຕັ້ງເມືອງຍົມມະລາດ ທີ່ໄດ້ລົງເຄື່ອນໄຫວພົບປະກັບອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ, ເຊິ່ງບັນດາຜູ້ສະໝັກແຕ່ນຳເບີ 1 ຮອດນຳເບີ 7 ກໍໄດ້ຜັດປ່ຽນກັນສະເໜີໂຕ ພ້ອມທັງລາຍງານປະຫວັດການເຄື່ອນໄຫວ ແລະ ວິໄສທັດຂອງຕົນຕໍ່ການປະກອບສ່ວນພັດທະນາສັງຄົມ ແລະ ໃນການເຮັດໜ້າທີ່ເປັນຕົວແທນພໍ່ແມ່ປະຊາຊົນ ເພື່ອນຳສະເໜີແກ້ໄຂບັນຫາດ້ານຕ່າງໆ ຖ້າຫາກໄດ້ຮັບຄວາມໄວ້ວາງໃຈຈາກພໍ່ແມ່ປະຊາຊົນ ເລືອກຕັ້ງເອົາເປັນ ສສຂ ຊຸດທີ 5 ນີ້. ທັງນີ້ກໍເພື່ອໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ໄດ້ເຫັນເຖິງຮູບຮ່າງໜ້າຕາ, ບຸກຄະລິກ, ປະຫວັດການເຄື່ອນໄຫວ, ລວມເຖິງວິໄສທັດໃນການພັດທະນາ ແລະ ແກ້ໄຂບັນຫາຕ່າງໆ ເພື່ອເປັນບ່ອນອີງ ແລະ ເງື່ອນໄຂໃຫ້ພໍ່ແມ່ປະຊາຊົນໄດ້ຕັດສິນໃຈເລືອກເອົາເປັນ ສສຂ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງຕົນ ເຂົ້າເຮັດໜ້າທີ່ຢູ່ໃນສະພາປະຊາຊົນແຂວງໃນຕໍ່ໜ້າ. ພິເສດໃນການລົງໂຄສະນາຫາສຽງຄັ້ງນີ້, ບັນດາທ່ານຜູ້ຮັບສະໝັກເລືອກຕັ້ງທັງເຈັດທ່ານ ຍັງໄດ້ເຮັດກິດຈະກຳຕ່າງໆ ເພື່ອເປັນການສ້າງບັນຍາກາດໃນການລົງໂຄສະນາຫາສຽງ. ສາຂັ້ນບ້ານເລກທີ 5707/ສສກ ວັນທີ 11 ຕຸລາ 2023 ຂໍ້ຕົກລົງວ່າດ້ວຍການຮັບຮອງ ແລະ ປະກາດໃຊ້ປຶ້ມຄູ່ມືຄະນະພັດທະນາການສຶກສາຂັ້ນບ້ານເລກທີ 7999/ສສກ ລົງວັນທີ 14 ທັນວາ 2023 ພາລະບົດບາດ ແລະ ໜ້າທີ່ຂອງຄະນະພັດທະນາການສຶກສາຂັ້ນບ້ານ, ການປຸກລະດົມຊຸມຊົນໃຫ້ມີສ່ວນຮ່ວມໃນການພັດທະນາການສຶກສາ ແລະ ເອກະສານທີ່ສຳຄັນອື່ນໆອີກ. ຈຸດປະສົງເພື່ອແນໃສ່ຍົກລະດັບຄວາມຮູ້ຄວາມສາມາດໃຫ້ຄູອາຈານ ແລະ ຄະນະພັດທະນາການສຶກສາຂັ້ນບ້ານ ໄດ້ຮັບຮູ້ເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດວຽກງານຕົວຈິງຢູ່ຂັ້ນຮາກຖານບ້ານດີຂຶ້ນເປັນກ້າວໆ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວເຊົ້າວັນໃໝ່ຂອງພວກເຮົາໃນມື້ນີ້ ຈະພາທ່ານຜູ້ຊົມມາຕິດຕາມຫ້ອງການສຶກສາທິການ ແລະ ກິລາເມືອງພູກູດ ແຂວງຊຽງຂວາງ ຈັດພິທີສອບເສັງຄັດເລືອກນັກຮຽນເກັ່ງຂັ້ນປະຖົມ ປ.5 ແລະ ມັດທະຍົມສຶກສາຂັ້ນ ມ.4 ມ.7 ປະຈຳສົກຮຽນ 2025-2026. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນເມືອງ ໂດຍການເປັນປະທານຂອງທ່ານ ສົມພອນ ອິນທະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ເປັນການເຂົ້າຮ່ວມມີທ່ານນາງ ພຸດສະດີ ສີດາຈັນ ຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະຮັບຜິດຊອບການສອບເສັງ, ມີກຳມະການເຝົ້າຫ້ອງສອບເສັງ ພ້ອມດ້ວຍຄູນຳພາ, ພໍ່ແມ່ຜູ້ປົກຄອງນັກຮຽນ ແລະ ນັກສອບເສັງເຂົ້າຮ່ວມ. ການສອບເສັງນັກຮຽນເກັ່ງ ເຊິ່ງມີຜູ້ເຂົ້າຮ່ວມທັງໝົດ 130 ຄົນ, ຍິງ 97 ຄົນ, ມີຄະນະຮັບຜິດຊອບຂັ້ນແຂວງໜຶ່ງທ່ານ, ຄະນະຮັບຜິດຊອບຂັ້ນເມືອງ 13 ທ່ານ, ກຳມະການກວດບົດ ແລະ ເຝົ້າຫ້ອງສອບ 33 ທ່ານ, ຍິງ 22 ທ່ານ, ມີຄູນຳພາ 13 ທ່ານ, ຍິງສອງທ່ານ, ມີນັກສອບເສັງທັງໝົດ 77 ນ້ອງ, ຍິງ 58 ນ້ອງ. ວິຊາທີ່ສອບເສັງຊັ້ນປະຖົມມີ ວິຊາພາສາລາວ, ຄະນິດສາດ ແລະ ໂລກອ້ອມຕົວ. ຊັ້ນ ມ.4 ມ.7 ມີວິຊາພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ຜົນການສອບເສັງຕົວຈິງສາມາດສະຫຼຸບໄດ້ຄື ຊັ້ນ ປ.5 ວິຊາພາສາລາວ ແມ່ນນາງ ນິດາ ອຳພາວັນ ມາຈາກໂຮງຮຽນປະຖົມພູວຽງ ແລະ ນາງ ປິນ ບົວລະພາ ມາຈາກປະຖົມນາໄຊທອງ. ວິຊາຄະນິດສາດ ແມ່ນທ້າວ ປານ ບົວລະພາ ມາຈາກປະຖົມມ່ວງຄຳ. ວິຊາສິ່ງແວດລ້ອມ ແມ່ນນາງ ທິດາດິນ ແກ້ວອ່ອນຈັນ ມາຈາກປະຖົມນາໄຊທອງ. ຊັ້ນ ມ.4 ວິຊາພາສາລາວວັນນະຄະດີ ແມ່ນນາງ ມູນທິພອນ ສີບຸນພັນ ມາຈາກໂຮງຮຽນ ມສ ພູວຽງ. ວິຊາຄະນິດສາດ ແມ່ນນາງ ພິກດາວັນ ມາຈາກໂຮງຮຽນ ມສ ມີໄຊ. ວິຊາຟີຊິກສາດ ແມ່ນນາງ ຫຼີ ວ່າງ. ວິຊາເຄມີສາດ ແມ່ນນາງ ແສງເດືອນ ມາຈາກໂຮງຮຽນ ມສ ມີໄຊ. ຊັ້ນ ມ.7 ວິຊາພາສາລາວວັນນະຄະດີ ແມ່ນນາງ ອາລີ ພີລາງວັນ ມາຈາກໂຮງຮຽນ ມສ ພູວຽງ. ເພື່ອຮັບປະກັນໃຫ້ບັນລຸຜົນສຳເລັດຕາມສີ່ລະດັບຄາດໝາຍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ ໃນວັນທີ 22 ກຸມພາທີ່ຈະມາເຖິງນີ້. ໃນວັນທີ 17 ກຸມພາ 2026 ທີ່ສະໂມສອນຂອງບ້ານຖິ່ນ, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 4 ແຂວງອຸດົມໄຊ ໄດ້ລົງສະເໜີຕົວ ແລະ ພົບປະພໍ່ແມ່ປະຊາຊົນບັນດາເຜົ່າ ແລະ ຜູ້ມີສິດເລືອກຕັ້ງຢູ່ບ້ານຖິ່ນ ເມືອງງາ. ພາຍຫຼັງໄປຮອດກໍໄດ້ຮັບການຕ້ອນຮັບຈາກຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະ ແລະ ພໍ່ແມ່ປະຊາຊົນບັນດາເຜົ່າ ແລະ ຜູ້ມີສິດເລືອກຕັ້ງຢູ່ບ້ານຖິ່ນດ້ວຍຄວາມອົບອຸ່ນ. ສຳລັບຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 4 ແຂວງອຸດົມໄຊ ມີທັງໝົດ 11 ທ່ານ, ຍິງສີ່ທ່ານ, ແບ່ງອອກເປັນສອງທີມ. ໃນນີ້ ທີມທີ 1 ນຳໂດຍເບີ 1 ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເບີ 3 ທ່ານ ແກ້ວຈະເລີນ ເຊຍຍິ່ງຢ່າງ ຮອງປະທານກຳມາທິການບັນດາເຜົ່າ, ສະມາຊິກສະພາແຫ່ງຊາດຊຸດທີ 9, ເບີ 6 ດຣ. ນາງ ສິດທິວອນ ຫົງສາຄອນ ຫົວໜ້າອົງການກາແດງແຂວງ, ເບີ 8 ທ່ານ ນາງ ມະນີຈູ ຢາຈົງວ່າ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ເບີ 10 ທ່ານ ຄອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ການລົງເຄື່ອນໄຫວສະເໜີຕົວ ແລະ ພົບປະຜູ້ມີສິດເລືອກຕັ້ງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ຜົນການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ກຸມພາ 2025 ທີ່ຫ້ອງວ່າການແຂວງ, ໂດຍການເຂົ້າຮ່ວມ ແລະ ເປັນປະທານຂອງປະລິນຍາເອກ ສີວຽງໄຊ ອໍລະບຸນ ຮອງປະທານຄະນະກຳມະການປົກຄອງແຂວງວຽງຈັນ, ດຣ. ບຸນເນົາ ພະຈອມພົນ ຫົວໜ້າອົງການກາແດງແຂວງວຽງຈັນ, ແຂກຖືກເຊີນຈາກບັນດາພະແນກການ, ອົງການ, ກົມກອງ, ລັດວິສາຫະກິດ ແລະ ໂຮງຮຽນ, ໂຮງໝໍ ເຂົ້າຮ່ວມ. ດຣ. ບຸນເນົາ ພະຈອມພົນ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານກາແດງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງທ່ານໄດ້ໃຫ້ຮູ້ວ່າ ອົງການກາແດງລາວແມ່ນອົງການຈັດຕັ້ງທາງສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄື່ອນໄຫວວຽກງານມະນຸດສະທຳຢ່າງເປັນເອກະລາດພາຍໃຕ້ລັດຖະທຳມະນູນ, ກົດໝາຍ ແລະ ເຈັດຫຼັກການພື້ນຖານຂອງຂະບວນການກາແດງ ແລະ ຊີກວົງເດືອນແດງສາກົນ. ອົງການກາແດງລາວມີພາລະບົດບາດໃນການຈັດຕັ້ງປະຕິບັດເກົ້າວຽກງານຄື ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ, ການພົວພັນ ແລະ ຮ່ວມມືສາກົນ, ດ້ວຍການຮ່ວມມືຈາກອົງການປະສານສົມທົບວຽກງານກາແດງ ເພື່ອສ້າງ ແລະ ສົ່ງເສີມຄຸນຄ່າດ້ານມະນຸດສະທຳຢ່າງບໍ່ຈຳແນກປະຕິບັດ. ປີ 2025 ອອກຮັບບໍລິຈາກເລືອດຕົວຈິງ 147 ຄັ້ງ, ແຜນອອກຮັບບໍລິຈາກເລືອດ 254 ຄັ້ງ, ໄດ້ຮັບເລືອດທັງໝົດ 2,601 ຖົງ, ຍິງ 972 ຖົງ, ບໍລິຈາກເລືອດແບບສະໝັກໃຈ 1,453 ຖົງ, ຍິງ 607 ຖົງ, ບໍລິຈາກເລືອດແບບພີ່ນ້ອງ 1,148 ຖົງ, ຍິງ 365 ຖົງ. ທຽບໃສ່ແຜນປີ 2025 ສະຖາບັນເລືອດໄດ້ 68.44 ສ່ວນຮ້ອຍ, ຫຼຸດຄາດໝາຍ 1,199 ຖົງ. ທຽບໃສ່ແຜນປີ 2025 ກອງປະຊຸມໃຫຍ່ຂອງແຂວງໄດ້ 66.69 ສ່ວນຮ້ອຍ, ຫຼຸດຄາດໝາຍ 1,299 ຖົງ. ທຽບໃສ່ແຜນ 5 ປີ ກອງປະຊຸມໃຫຍ່ຂອງແຂວງ 19,000 ຖົງ, ປະຕິບັດໄດ້ 14,083 ຖົງ, ເທົ່າກັບ 75.30 ສ່ວນຮ້ອຍ. ສຳລັບປີ 2026 ຄາດໝາຍສູ້ຊົນອອກຮັບບໍລິຈາກໃຫ້ໄດ້ 254 ຄັ້ງ, ສູ້ຊົນຮັບບໍລິຈາກເລືອດທົ່ວແຂວງໃຫ້ໄດ້ 4,000 ຖົງ. ກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນຈາກບັນດາແຂກທີ່ເຂົ້າຮ່ວມ ກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານກາແດງໃນໄລຍະຜ່ານມາ ແລະ ຕໍ່ໜ້າ, ເພື່ອເພີ່ມຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດວຽກງານ, ແນໃສ່ຮັບປະກັນຄຸນນະພາບ ແລະ ປະສິດທິຜົນຕາມລະດັບຄາດໝາຍທີ່ໄດ້ກຳນົດໄວ້. ໃນໂອກາດນີ້ກໍໄດ້ມີການປະດັບຫຼຽນກາລະນຶກ 50 ປີ ໃຫ້ແກ່ຄະນະນຳຂອງອົງການກາແດງແຂວງ ແລະ ມອບໃບຍ້ອງຍໍໃຫ້ແກ່ພາກສ່ວນທີ່ຮ່ວມບໍລິຈາກເລືອດຕື່ມອີກ.